ມານີ້ ມາເບິ່ງນີ້ດູ ຊຸມເຈົ້າ ມາເບິ່ງປາຕາຍ ພວກມະນຸດຖ້ຳທີ່ສະໜັບສະໜູນຢູ່ນັ້ນ ເຫັນບໍ່ນໍ? ຫຼືວ່າຢູ່ໃນຖ້ຳດົນໂພດຈົນຕາບອດແສງ ກໍເລີຍເບິ່ງບໍ່ເຫັນວ່າແຫຼ່ງນ້ຳທຳມະຊາດທີ່ເຄີຍຫາຢູ່ຫາກິນຂອງປະຊາຊົນ ແລະ ເປັນສິ່ງທີ່ເກີດຂຶ້ນຫຼາຍເທື່ອແລ້ວເນາະ, ແຕ່ກໍບໍ່ເຫັນຄົນຊຸມນີ້ອອກມາເວົ້າ ອອກມາໂພດຫຍັງເລີຍເນາະ ກ່ຽວກັບເລື່ອງນີ້. ພວກມັນເຮັດຄືບໍ່ຮູ້ບໍ່ເຫັນບໍ່ຈັກ. ຕອນນີ້ແຫຼ່ງນ້ຳ ແລະ ພູຜາປ່າໄມ້ ມັນກາຍເປັນແຫຼ່ງສະສົມສານເຄມີໄປໝົດແລ້ວ. ພູມໃຈຫຼາຍແມ່ນບໍ່ ພວກມະນຸດຖ້ຳທັງຫຼາຍ? ຄືຊິເມົານ້ຳຕົ້ມໃບຍ້ອງຍໍຢູ່ເນາະ. ພວກມັນຈຶ່ງພາກັນມິດງຽບ ກະເທົ່າກັບວ່າຄືຊິມັກຫັ້ນແຫຼະ. ບໍ່ຕ່າງກັບເລື່ອງນ້ຳຖ້ວມພັດບ້ານເຮືອນປະຊາຊົນຈົນເພພັງດອກເນາະ. ພວກນີ້ມັນຊິຫາຍໜ້າໜີເຂົ້າກີບແຕດໝາໝົດເລີຍເນາະ, ບໍ່ກ້າໂຜ່ໜ້າອອກມາຊ້ຳ. ແຕ່ເວລາໄດ້ຍິນມີຄົນເວົ້າໃຫ້ລັດຖະບານລາວນີ້ນະ, ພວກມັນຈະໂຜ່ອອກມາໄວປານຂີ້ເຈັບທ້ອງ ໂດຍບໍ່ຕ້ອງເບັ່ງກະສັກອອກຈວດອອກມາທັນທີໂລດເນາະ. ສາທຸເດີ ໃຫ້ພວກມັນກາຍເປັນຄົນຕາບອດຫູໜວກອີ່ຫຼີເດີ. ເຫັນບໍ່ນີ້ ຜົນງານລັດຖະບານພວກເຈົ້ານີ້ນະ ທີ່ມັກປະເຄນທຸກຢ່າງໃຫ້ນາຍທຶນ ຈົນຖິ້ມໄວ້ພຽງຮ່ອງຮອຍສານພິດເອົາໄວ້ໃຫ້ເບິ່ງຕ່າງໜ້າແບບນີ້. ໃນຂະນະທີ່ນາຍທຶນເມືອງນີ້ລວຍຈົນພຸງກາງເນາະ, ແຕ່ເນາະ ພີ່ນ້ອງປະຊາຊົນຕ້ອງມານັ່ງດົມກິ່ນປາເນົ່າ, ສ່ວນຖະໜົນຫົນທາງທີ່ຈະໃຊ້ໄປມາເນາະ ກະຍັງເຮັງຊວຍຄືເກົ່າ ບໍ່ມີປ່ຽນແປງຫຍັງເລີຍເນາະ. ທີ່ເພີ່ມຂຶ້ນມາກະຄືຄ່າຄອງຊີບທີ່ແພງຈົນຊິອົດຕາຍກັນໝົດແລ້ວເນາະ, ແມ່ນບໍ່ລະ? ສົງໄສພວກເຈົ້າຄືຊິມັກເນາະ ວິຖີຊີວິດແບບນີ້ນະ, ຂອງກະແພງ ທາງກະເພ ສານເຄມີກະກະຈາຍສູ່ຊຸມຊົນບ້ານເມືອງ. ແຕ່ຊຸມມະນຸດຖ້ຳພາກັນຊົມເຊີຍລັດຖະບານແບບບໍ່ມື່ນຫູມື່ນຕາ. ສົງໄສສານເຄມີຂຶ້ນສະໝອງຈົນເສຍເສັ້ນໄປເບິດແລ້ວເນາະ. ວ່າແລ້ວກະໄປ.